ທ່ານຜູ້ຊົມ FC ຂອງບ່າວນ້ອຍທຸກຜູ້ທຸກຄົນ. ມື້ນີ້ບ່າວນ້ອຍກໍມາທ່ຽວທີ່ພາກຊັນເນາະ ພໍ່ແມ່ພີ່ນ້ອງ. ພາກຊັນມື້ນີ້ກໍຖືວ່າມີກິດຈະກຳຫຼາຍສິ່ງຫຼາຍຢ່າງ. ເອົາເປັນວ່າໄປຕິດຕາມບ່າວນ້ອຍທາງດ້ານໃນເລີຍເນາະ ວ່າມີຫຍັງໜ້າສົນໃຈ. ໄປ. ບ່າວນ້ອຍມາກະເປັນມື້ວັນເສົາເນາະ ພໍ່ແມ່ພີ່ນ້ອງ, ວັນເສົາຕອນປະມານ 4 ໂມງ ຕາເວັນກຳລັງຈະຕົກດິນ. ດຽວບ່າວນ້ອຍຈະຍ່າງເຂົ້າໄປທາງດ້ານໃນຂອງພາກຊັນ ຊຶ່ງມື້ນີ້ກະເພິ່ນວ່າມີກິດຈະກຳຫຼາຍສິ່ງຫຼາຍຢ່າງ, ໃນນັ້ນກະມີການວາງສະແດງຂອງງານສິລະປະເນາະ. ບໍ່ຮູ້ວ່າເປັນງານສິລະປະໃດ, ເອົາເປັນວ່າໄປເບິ່ງພ້ອມໆກັບບ່າວນ້ອຍເລີຍເນາະ. ອັນນີ້ກະເປັນດ້ານໃນເນາະ, ເມື່ອບ່າວນ້ອຍເຂົ້າມາກະຖືວ່າມີຄົນມາທ່ຽວ ມາແບບເປັນຄອບຄົວ ເພາະວ່າອາກາດດ້ານໃນຈະມີຄວາມເຢັນ. ທາງໂຊນດ້ານໜ້າເພິ່ນກໍຈະມີການວາງໂຊຣູມລົດເນາະ, ມີການວາງສະແດງລົດ. ດຽວບ່າວນ້ອຍຈະພາເລາະຕື່ມ. ນີ້ກໍຈະເປັນໂຊນຂອງລອດເຕ ລອດເຕເຣຍ ຊຶ່ງມີທັງອາຫານ ແລະ ເຄື່ອງດື່ມ. ນີ້ງານທີ່ບ່າວນ້ອຍນຳຫາກໍຄືນີ້ ງານໂຕນີ້ ພໍ່ແມ່ພີ່ນ້ອງ, ງານສັບປະດາແຫ່ງສິລະປະລາວ ເພິ່ນວ່າ ງານສັບປະດາແຫ່ງສິລະປະລາວ ກໍຈະເປັນງານດີໄຊກ່ຽວກັບຫົວຄິດປະດິດສ້າງໃນການນຳໃຊ້ວັດສະດຸທີ່ວ່າເສດເຫຼືອ ເພື່ອມາປະຍຸກໃຊ້ ຫຼືວ່າສ້າງເປັນສິ່ງ ເອີ້ນວ່າສິ່ງໂມເດີນໃໝ່ ມະຫັດສະຈັນໃໝ່ ຄືວ່າເປັນຜ່ານສີມື ແລະ ແນວຄວາມຄິດອອກມາເປັນຜົນງານຂອງສິລະປະເນາະ. ເອົາເປັນວ່າໄປຕິດຕາມກັບບ່າວນ້ອຍ ງານສັບປະດາສິລະປະລາວ 2025 ເພິ່ນກະມີເລີ່ມຕັ້ງແຕ່ວັນທີ 10 ຫາວັນທີ 19 ຕຸລາເນາະ. ສະເພາະຢູ່ນະຄອນຫຼວງກະມີທັງໝົດ 11 12 ຈຸດ. ດຽວບ່າວນ້ອຍອ່ານໃຫ້ສູ່ຟັງ. ຈຸດທີໜຶ່ງກໍຄືພິພິທະພັນແຫ່ງຊາດ, ຈຸດທີສອງ ພິພິທະພັນຜ້າໄໝລາວ, ຈຸດທີສາມ ມໍເບີຣີ, ຈຸດທີສີ່ ຊັອບປິງລາຍແກລເລີຣີ, ຈຸດທີຫ້າ ຫໍວັດທະນະທຳແຫ່ງຊາດ, ຈຸດທີຫົກ ໂຮງລະຄອນຕຸກກະຕາແຫ່ງຊາດ, ຈຸດທີເຈັດ ບ້ານສາຍລົມອາພາດເມັນ, ຈຸດທີແປດ ປະຕູແດງ, ຈຸດທີເກົ້າ ມະຫາວິທະຍາໄລວິທະຍາສາດສຸຂະພາບ, ຈຸດທີ 10 ພາກຊັນ, ຈຸດທີ 11 ເລີປາແດກ, ຈຸດທີ 12 ໄອແຄດແກລເລີຣີເນາະ. ອັນໂຕນີ້ສະເພາະການວາງສະແດງຢູ່ນະຄອນຫຼວງວຽງຈັນເນາະ ພໍ່ແມ່ພີ່ນ້ອງ, ກໍມີ 12 ຈຸດ. ພາກຊັນຖືວ່າເປັນສູນການຄ້າທີ່ໃຫຍ່ທີ່ສຸດເນາະ ໃນນະຄອນຫຼວງວຽງຈັນ. ຖືວ່າວັນພັກຜ່ອນ ວັນເສົາວັນອາທິດນີ້ ຈະມີນັກທ່ອງທ່ຽວ ຫຼືວ່າຜູ້ຄົນນີ້ມາທ່ອງທ່ຽວຫຼາຍເປັນພິເສດ ວ່າການເມື່ອຍລ້າຈາກການເຮັດວຽກທຳງານເນາະ ພໍ່ແມ່ພີ່ນ້ອງ. ກໍວັນເສົາວັນອາທິດ ປະຊາຊົນກໍຈະພັກຜ່ອນ ແລ້ວກໍພາລູກພາຄອບຄົວມາທ່ຽວຊົມ ມາເລາະຫ້າງ. ມື້ບ່າວນ້ອຍມານີ້ກະມີງານທີ່ວ່າເພິ່ນມາຈັດງານຢູ່ພາກຊັນນີ້ກະສອງສາມງານ. ໂຕນີ້ກະເປັນງານເປີດໂຕຂອງຮ້ານຄ້າ ຫຼືວ່າຮ້ານແບຣນຊື່ດັງເນາະ. ນີ້ທາງດ້ານໜ້າບ່າວນ້ອຍກະເປັນງານວາງສະແດງສິລະປະລາວ. ຈັກໜ່ອຍບ່າວນ້ອຍຊິຍ່າງເຂົ້າໄປເນາະ. ຫຼາຍຜົນງານກະເປັນຜົນງານຮັກໂລກເນາະ, ເປັນຜົນງານຮັກສາສິ່ງແວດລ້ອມ ເອີ້ນວ່າ ຊຶ່ງມີຫຼາຍຜົນງານທີ່ເພິ່ນມາຈັດວາງສະແດງ. ສິ່ງນີ້ມີຊື່ວ່າຫົວໃຈທີ່ບໍ່ເຄີຍຍອມແພ້. ຄືຫົວໃຈທີ່ບໍ່ເຄີຍຍອມແພ້. ເປັນສິລະປະກຳ ເປັນຄວາມຄິດສ້າງສັນທີ່ຫາເບິ່ງຫາຊົມໄດ້ຍາກ. ການນຳໃຊ້ວັດສະດຸເສດເຫຼືອ ການນຳໃຊ້ວັດສະດຸເຫຼືອໃຊ້ມາປະດິດຄິດແຕ່ງ ຫຼືວ່າສ້າງໄອເດຍຂຶ້ນມາໃຫ້ເປັນງານສິລະປະທີ່ມີຄຸນຄ່າ ສາມາດເວົ້າໄດ້ວ່າໜຶ່ງດຽວໃນໂລກ ຫຼືວ່າບໍ່ມີໃຜສາມາດຮຽນແບບ ຫຼືວ່າກັອບຮຽນແບບໄດ້. ມີສະຫຼັກຂຽນໃສ່ວ່າ Life goes on, Life goes on ຮັກໂລກ. ນີ້ກໍເປັນອີກຜົນງານໜຶ່ງ ຜົນງານສິລະປະໜຶ່ງເນາະ ຊຶ່ງສ້າງຂຶ້ນມາຈາກ ຕາມທີ່ບ່າວນ້ອຍສັງເກດເຫັນກໍມີຖົງປລາສຕິກເນາະ ພໍ່ແມ່ພີ່ນ້ອງ ມີຖົງປລາສຕິກ ແລ້ວກໍສ່ວນປະກອບຂອງຕຸກ ເອ້ຍ້ອງປະສົມປະສານກັບຜືນຜ້າ. ດ້ານນີ້ກໍເປັນຝາກະຕຸກນ້ຳດື່ມເນາະ ແລ້ວກໍສ່ວນທີ່ເປັນສີແດງແມ່ນຖົງປລາສຕິກ ຊຶ່ງຜົນງານກໍອອກມາມີຄວາມເປັນເອກະລັກ ແລະກໍມີຄວາມສວຍງາມ. ຕອນນີ້ບ່າວນ້ອຍກະຢູ່ທີ່ໃຈກາງຂອງຈຸດການວາງສະແດງຜົນງານສິລະປະລາວເນາະ ຊຶ່ງດ້ານຫຼັງຂອງບ່າວນ້ອຍກະເປັນຜົນງານແຕ່ລະຊິ້ນເນາະ. ດຽວບ່າວນ້ອຍຈະກວດກ້ອງໃຫ້ເບິ່ງເນາະ ເປັນຜົນງານແຕ່ລະຊິ້ນ 10 ກວ່າຜົນງານທີ່ວ່າມາວາງສະແດງຢູ່ທີ່ສູນປາກຊັນ. ດຽວບ່າວນ້ອຍຊິຖ່າຍລາຍລະອຽດ ແລ້ວກະນຳສະເໜີໃຫ້ລະອຽດທ່ານຜູ້ຊົມຮູ້ຈັກນຳກັນ. ໂຕນີ້ກະເປັນໂລມາເນາະ ເປັນປາໂລມາ ຊຶ່ງຜະລິດມາຈາກຖົງປລາສຕິກຄືກັນ. ນີ້ເພິ່ນກະໄດ້ຝັງຂໍ້ມູນເຂົ້າໄປໃສ່ເນາະ ກ່ຽວກັບລາຍລະອຽດຂອງຜົນງານສິລະປະຊິ້ນນີ້ ເພິ່ນວ່າໃຫ້ສະແກນ ສະແກນເພື່ອຟັງສຽງບັນຍາຍ ເພິ່ນວ່າ. ເປັນໂລມາທີ່ຜະລິດຈາກປລາສຕິກຫຼັກໆ ຜົນງານຮັກໂລກ. ນີ້ກະແມ່ນຜົນງານທີ່ເຮັດມາຈາກປລາສຕິກຄືກັນເນາະ ທີ່ວ່າເປັນຜືນຜ້າ ແລະກະກະເປົາ ທີ່ວ່າອອກມາງົດງາມ ວິຈິດບັນຈົງ ແລະຊຸດຢູນິຟອມໂຕນີ້ ຊຸດນັ້ນ ສຸພາບສະຕີຊຸດນີ້ກະເຮັດຈາກປລາສຕິກເນາະ. ມີຄຳບັນລະຍາຍທີ່ຂຽນວ່າ ຜົນງານນີ້ເຮັດຈາກປລາສຕິກທີ່ໃຊ້ການປ່ຽນ ທີ່ໃຊ້ແລ້ວຫັນປ່ຽນໃຫ້ກາຍເປັນຜືນຜ້າທີ່ທໍດ້ວຍມື ເພິ່ນວ່າ ແລະອອກແບບມາເປັນເຄື່ອງນຸ່ງຫົ່ມ ລວມເຖິງກະເປົາ ເນັ້ນໃຫ້ເຫັນການນຳໃຊ້ໃໝ່ທີ່ບໍ່ແມ່ນພຽງແຕ່ການແກ້ໄຂບັນຫາສິ່ງແວດລ້ອມ ແຕ່ຍັງເປັນພື້ນທີ່ສຳລັບຄວາມຄິດສ້າງສັນຂອງຊ່າງຝີມືລາວແຂວງຊຽງຂວາງ ເພິ່ນວ່າ ເປັນຜົນງານຂອງຊ່າງຈາກແຂວງຊຽງຂວາງ. ເພິ່ນວ່າຜະລິດກະເປົາ ເຄື່ອງເສື້ອຜ້າ ແລະກະຜືນແຜ່ນຜ້າແມ່ນຈາກປລາສຕິກ. ນີ້ຄືຖົງຢາງ ຫຼືວ່າຖົງປລາສຕິກທີ່ວ່າເສດເຫຼືອ ຫຼືວ່າຖິ້ມໄປແລ້ວເນາະ ແລ້ວເພິ່ນມາປະດິດປະດອຍ ມາໝູນໃຊ້. ນອກຈາກຈະເປັນການແກ້ໄຂບັນຫາສິ່ງແວດລ້ອມເນາະ ເພິ່ນກະຍັງແບບມາໝູນໃຊ້ເກີດປະໂຫຍດ ເອີ້ນວ່າເປັນພື້ນທີ່ໃນການສ້າງສີມືທາງດ້ານຫົວຄິດປະດິດສ້າງຂອງສິລະປະ ຂອງນັກປະດິດສ້າງຜົນງານຂຶ້ນມາ ໂດຍນຳໃຊ້ປລາສຕິກ ຫຼືວ່າຖົງຢາງທີ່ເສດເຫຼືອ. ນີ້ກະແມ່ນຜົນງານອີກຊິ້ນໜຶ່ງທີ່ໜ້າສົນໃຈ ແລະ ໜ້າຫຼົງໄຫຼ ໂດຍການນຳໃຊ້ເສດຜ້າຕ່າງໆມາຫຍິບເຂົ້າກັນເປັນຊຸດເຄື່ອງນຸ່ງຫົ່ມ. ນີ້ ຊື່ວ່າ Macro Factory ເສດຜ້າ ໃຊ້ເສດຜ້າເສດແພຕ່າງໆມາຫຍິບຕໍ່ກັນເປັນຜົນງານສິລະປະຂຶ້ນມາ. ນີ້ກໍເປັນອີກໜຶ່ງຜົນງານ ຈາກການນຳໃຊ້ສິ່ງເສດເຫຼືອ ອາດຈະເປັນກະເບື້ອງຕ່າງໆ ກະເບື້ອງຣີໄຊເຄິນ ກໍຄືແມ່ນເຮັດມາຈາກຕຸກປລາສຕິກເນາະ ຕຸກປລາສຕິກ ເສດຜ້າ ເສດຖົງຢາງທີ່ວ່າອັດແໜ້ນອັດແຂງຂຶ້ນມາ ເຮັດເປັນແຜ່ນ ແລ້ວກໍມາຕົບແຕ່ງເປັນຄ້າຍຄືຕົ້ນໄມ້ເນາະ ແລ້ວກໍເປັນດີໄຊຜົນງານອອກມາ. ນີ້ກໍເປັນອີກຜົນງານໜຶ່ງເນາະ ທີ່ວ່າບ່າວນ້ອຍເຫັນແລ້ວກໍຊື່ນຊົມວ່າງາມຫຼາຍ ພໍ່ແມ່ພີ່ນ້ອງ ກໍເປັນຜົນງານທີ່ຄ່ອນຂ້າງລະອຽດແດ່ໜ້ອຍໜຶ່ງ ຖືວ່າຜູ້ສ້າງສັນຜົນງານນີ້ກໍຖືວ່າມີຄວາມຄິດເໜືອຈິນຕະນາການ ເພິ່ນວ່າ. ນີ້ກໍຄືຜົນງານຂອງເພິ່ນ. ນີ້ກໍຄືໂສມໜ້າຂອງຜູ້ປະດິດເນາະ ຊຶ່ງຜົນງານທີ່ຜະລິດອອກມາກໍຄ້າຍຄືອີໂຄອາດເລີຍ ເພິ່ນວ່າ ຄ້າຍຄືຜົນງານອີໂຄອາດ ກໍຈາກວັດສະດຸເສດເຫຼືອເປັນສ່ວນປະກອບຫຼັກກໍແມ່ນປລາສຕິກເນາະ.ນີ້ເພິ່ນກໍຢາກສື່ໃຫ້ເຫັນເຖິງພະລັງຂອງຜູ້ພິການເນາະ ທີ່ຢາກມີຄວາມຝັນຄືກັບຄົນອື່ນ ໂດຍໃນຜົນງານນີ້ຈະສະທ້ອນເຖິງອາລົມຂອງຄົນພິການ ທີ່ວ່າຖ່າຍທອດຜ່ານຄວາມພະຍາຍາມ ການສ້າງສັນຜົນງານສິລະປະດ້ວຍຕົນເອງ ໂດຍການໃຊ້ວັດສະດຸເສດເຫຼືອມາສ້າງເປັນຜົນງານ ປຽບສະເໝືອນຄວາມຫວັງຂອງກຸ່ມຄົນພິການທີ່ຢາກໃຊ້ຊີວິດຄືກັບຄົນທົ່ວໄປ. ດັ່ງນັ້ນ ຮູບນີ້ຈຶ່ງເປັນຕົວສື່ກາງໃນການສ້າງແຮງບັນດານໃຈໃຫ້ກັບຄົນໃນສັງຄົມ ໃນການໃຊ້ຊີວິດ ແລະ ການເຕີບໃຫຍ່ ຄືກັບຕົ້ນໄມ້ທີ່ກຳລັງຈະງອກງາມ ເພິ່ນວ່າ ໂດຍບໍ່ມີວັນສິ້ນສຸດ. ຄືຜົນງານຂອງຜູ້ພິການ ແລະ ກຸ່ມຄົນພິການເນາະ ທີ່ວ່າມີຄວາມຫວັງໃນສັງຄົມ ແບບວ່າການໃຊ້ຊີວິດກໍຢາກຄືກັບຄົນທົ່ວໄປເນາະ. ຄວາມຄິດດັ່ງກ່າວໄດ້ຖ່າຍທອດຜ່ານຜົນງານ ເພື່ອຢາກໃຫ້ຄົນໃນສັງຄົມຮູ້ເຫັນເຖິງຄວາມຄິດທາງດ້ານໃນເລິກໆ ສ່ວນເລິກທາງຈິດໃຈຂອງພວກເຂົາເຈົ້າ. ຖືວ່າຜົນງານຊິ້ນນີ້ກະນຳໃຊ້ເສດຜ້າມາຫຍິບໃສ່ກັນເນາະ ເປັນເສດຜ້າສິ້ນໄໝ ເສດຜ້າຕ່າງໆ ມາເປັນຄ້າຍຄືຊຸດລາຕີ. ຖືວ່າເປັນຜົນງານອີກໜຶ່ງຜົນງານທີ່ມີຄວາມສວຍງາມ ນຳສະເໜີ ຮ່ວມໃຈຊາວບ້ານ ເພິ່ນວ່າເປັນຜົນງານທີ່ມີຊື່ວ່າຮ່ວມໃຈຊາວບ້ານ ຄືຄໍເລັກຊັນທີ່ນຳເອົາເສດຜ້າຈາກສະມາຄົມຮ່ວມໃຈຊາວບ້ານມາປະດິດເປັນຊຸດອອກແບບແນວຄິດ ປະສົມປະສານແນວຄິດຈິນຕະນາການກັບຄວາມຫຼາກຫຼາຍສີສັນຂອງເນື້ອຜ້າແຕ່ລະທ້ອງຖິ່ນ ປຽບສະເໝືອນຄວາມສາມັກຄີເປັນໜຶ່ງດຽວໃນຕົວແຟຊັນ ຜ່ານງານປັກສີມືແບບ 100 ສ່ວນ 100 ດ້ວຍຄວາມລະອຽດ ແລະ ປານີດ ສ້າງສັນຂຶ້ນມາ ມີຊື່ວ່າຜົນງານວ່າຮ່ວມໃຈຊາວບ້ານ. ກໍນີ້ກໍຄືຜົນງານຮ່ວມໃຈຊາວບ້ານເນາະ ໂດຍການນຳໃຊ້ເສດຜ້າແຕ່ລະພາກໃນທົ່ວປະເທດລາວເຮົາ ທີ່ວ່າເປັນເອກະລັກມາຫຍິບປະດິດປະດອຍ ສື່ໃຫ້ເຫັນເຖິງຄວາມສາມັກຄີ ຜ່ານຜົນງານອອກມາໃຫ້ພວກເຮົາໄດ້ເບິ່ງໄດ້ຊົມ. ນີ້ກໍເປັນອີກໜຶ່ງຜົນງານເນາະ ທີ່ນຳໃຊ້ຈາກເສດວັດສະດຸ ມີປລາສຕິກ ແລະກະສິ່ງເສດເຫຼືອຕ່າງໆ. ນີ້ກໍແມ່ນຝາຂອງນ້ຳ ເຄື່ອງດື່ມນ້ຳອັດລົມເນາະ. າວນ້ອຍກໍພາຮັບຊົມຜົນງານສິລະປະລາວແຫຼະເນາະ ຊຶ່ງຜົນງານທຸກຊິ້ນເນັ້ນໄປໃນການຮັກສາສິ່ງແວດລ້ອມ ແລ້ວກໍນຳໃຊ້ວັດສະດຸ ຫຼືວ່າສິ່ງເສດເຫຼືອທີ່ວ່າບໍ່ໄດ້ໃຊ້ແລ້ວເນາະ ໂດຍສະເພາະແມ່ນພລາສຕິກ ເປັນຖົງຢາງ ເປັນຕຸກເນາະ ພໍ່ແມ່ພີ່ນ້ອງ ແລ້ວກໍເສດຜ້າຕ່າງໆ ມາຜະລິດເປັນຜົນງານ. ເອົາເປັນວ່າບ່າວນ້ອຍຈະພາເລາະຈຸດອື່ນໆໃນພາກຊັນເນາະ ວ່າຈະມີບັນຍາກາດແນວໃດ. ພາກຊັນຖືວ່າເປັນສູນການຄ້າຂະໜາດໃຫຍ່ທີ່ມີຄວາມສະດວກສະບາຍ ແລ້ວກໍກວ້າງຂວາງ ມີຫຼາຍຮ້ານຫຼາຍແບຣນທີ່ວ່າມາຮ່ວມເປີດຫ້ອງຂາຍສິນຄ້າ. ເຮົາຈະຂຶ້ນໄປລອງຢູ່ຊັ້ນສອງ ເບິ່ງວ່າມີຫຍັງໜ້າສົນໃຈບໍ່. ຢູ່ຊັ້ນສອງກໍຈະເປັນຫ້ອງຂາຍສິນຄ້າເນາະ ທີ່ວ່າສິນຄ້າທີ່ມີຄຸນນະພາບ ແບບມີຊື່ສຽງ ແລ້ວກໍເອີ້ນວ່າແບຣນແທ້ ເປັນກະເປົາ ເປັນເກີບ ປະມານນີ້ແຫຼະເນາະ. ນ້ຳຫອມ ນ້ຳຫອມຈາກດີໆ ຈາກຕ່າງປະເທດພຸ້ນແຫຼະເພິ່ນວ່າ. ນີ້ກໍເປັນຮ້ານແວ່ນຕາ ຊື່ດັງແວ່ນຕາສົດໃສເພິ່ນວ່າ. ນີ້ຄຸ້ນໜ້າຄຸ້ນຕາບໍ່ ພໍ່ແມ່ພີ່ນ້ອງ? ນີ້ກໍຄືນາເດດ ຄຸກາກິຍະເນາະ ເປັນນາເດດດາລາໄທເນາະ ທີ່ວ່າເພິ່ນມາເປັນພຣີເຊັນເຕີຮ້ານແວ່ນຕາສົດໃສ. ນັ້ນກໍແມ່ນຊັ້ນລຸ່ມເນາະ ທີ່ວ່າຕອນບ່າວນ້ອຍເຂົ້າມາທຳອິດ ເພິ່ນກໍມີການວາງໂຊຣູມລົດ ວາງສະແດງລົດ. ນີ້ກໍແມ່ນຖ່າຍຈາກຊັ້ນສອງ. ຂອງທ່ານຍິງເນາະ ເປັນຮ້ານຊຸດແຟຊັນທ່ານຍິງ ກໍຖືວ່າສວຍງາມຫຼາຍ. ນີ້ກໍມີທັງເກີບ ມີທັງສິນຄ້າເຄື່ອງສຳອາງ. ເນາະ ຈຸດນີ້ກະຖືວ່າຢູ່ຊັ້ນສາມ ເພິ່ນກະມີການວາງສະແດງພາບວາດຈິດຕະກຳເນາະ ພາບວາດຈິດຕະກອນ ຖືວ່າເປັນງານອາດຢ່າງໜຶ່ງ. ເປັນພາບສີອາຄຣິລິກເນາະ ວ່າເພິ່ນກະມີການຈັດວາງສະແດງ ເປັນພາບສາວລາວແຂວງຫຼວງພະບາງເພິ່ນນະ ເປັນງານສິລະປະຂອງເຫຼົ່າບັນດາສິລະປິນ ນັກຈິດຕະກອນ ນັກແຕ້ມ. ພາບໂຕນີ້ກະມີຜົນງານຊື່ວ່າ ເທດສະການປີໃໝ່ລາວ Lao New Year Festival. ຜົນງານໂຕນີ້ກະມີຊື່ວ່າຊົນເຜົ່າອາຄາ. ຜົນງານຊິ້ນນີ້ມີຊື່ວ່າ ຄົນກັບຄວາຍເນາະ ເພິ່ນວ່າ. ເບິ່ງອອກບໍ່ພີ່ນ້ອງ? ບ່າວນ້ອຍເບິ່ງອອກຢູ່ໃດ໋. ສ່ວນຜົນງານຊິ້ນນີ້ກະກ່ຽວກັບວິຖີຊີວິດຂອງຈິດຕະກອນ ຄັນໄຊ. ສຳລັບຜົນງານຊິ້ນນີ້ມີຊື່ວ່າ ຄວາມງາມຈາກທຳມະຊາດເນາະ. ຈິດຕະກອນແມ່ນໄຊຄຳ ອຸດົມສຸກ. ຜົນງານຕົວນີ້ກະມີຊື່ວ່າ ຄວາມງາມຈາກທຳມະຊາດຄືກັນເນາະ ພໍ່ແມ່ພີ່ນ້ອງ. ເຊິ່ງຜົນງານຂອງໄຊຄຳ ອຸດົມສຸກຄືກັນ. ນີ້ຄືຮູບສາວລາວທີ່ກຳລັງຟ້ອນໃນບົດຟ້ອນຈຳປາເມືອງລາວ. ຜົນງານ ອຸຫາວັນເດດເນາະ. ຜົນງານວາງສະແດງຮູບພາບຈິດຕະກຳ ສີນ້ຳມັນ ສີອາຄຣິລິກ ແມ່ນວາງສະແດງຢູ່ຊັ້ນ 3 ຂອງພາກຊັ້ນເນາະ ພໍ່ແມ່ພີ່ນ້ອງ. ຖ້າວ່າທ່ານໃດສົນໃຈຢາກມາທ່ຽວ ກໍສາມາດຂຶ້ນມາເບິ່ງຊົມຜົນງານສິລະປະ ເພິ່ນຈັດວາງສະແດງຢູ່ຊັ້ນ 3 ຂອງພາກຊັ້ນເນາະ. ນີ້ກໍຄືອີກໂຊນໜຶ່ງທີ່ເພິ່ນມີການວາງສະແດງຮູບພາບຈິດຕະກຳຂອງນັກຈິດຕະກອນເນາະ ນັກຮູບແຕ້ມ. ເພິ່ນກໍມີພື້ນທີ່ໃນການວາງສະແດງເພື່ອໃຫ້ມວນຊົນ ຫຼືວ່າແຂກຄົນທີ່ມາທ່ຽວພາກຊັ້ນໄດ້ຢ້ຽມຊົມ. ການວາງສະແດງຂອງຮູບພາບຈິດຕະກຳນີ້ ເພິ່ນໄດ້ວາງຢູ່ຊັ້ນ 3 ຂອງພາກຊັ້ນເນາະ ພໍ່ແມ່ພີ່ນ້ອງ. ຜູ້ໃດທີ່ວ່າມາທ່ຽວພາກຊັ້ນ ຫຼືວ່າຕ້ອງການຢາກຊົມຜົນງານຂອງສິລະປິນດັ່ງກ່າວ ກໍສາມາດມາໄດ້. ເຮົາໄດ້ສຶກສາເບິ່ງຄວາມງາມ ແລະ ຄວາມມີສະເໜ່ ຄວາມວິຈິດບັນຈົງ ກ່ຽວກັບບາງພາບກໍສື່ໃຫ້ເຫັນເຖິງວິຖີຊີວິດຂອງພໍ່ແມ່ປະຊາຊົນລາວບັນດາເຜົ່າເນາະ, ບໍ່ວ່າຮີດຄອງປະເພນີວັດທະນະທຳໃນຊົນນະບົດ ກໍຄືໃນຕົວເມືອງໃຫຍ່. ຜົນງານທີ່ມີການປະສົມປະສານລະຫວ່າງຄວາມທັນສະໄໝ ແລະ ອື່ນໆເນາະ ພໍ່ແມ່ພີ່ນ້ອງ. ບ່າວນ້ອຍກໍບໍ່ສາມາດບັນລະຍາຍໄດ້ເບິດທຸກຮູບພາບເນາະ, ທ່ານຕ້ອງໄດ້ມາສຶກສາ, ທ່ານຕ້ອງໄດ້ມາຄົ້ນຄວ້າ ຫຼືວ່າສຳຜັດດ້ວຍຕົວເອງ. ນີ້ກໍເປັນການວາງສະແດງຮູບພາບຄືກັນເນາະ ພໍ່ແມ່ພີ່ນ້ອງ. ຖືວ່າຜົນງານກໍມີຫຼາກຫຼາຍ ມີຄວາມທັນສະໄໝ, ຜົນງານທີ່ວ່າສື່ເຖິງຄວາມທັນສະໄໝ, ຜົນງານປະສົມປະສານຄວາມທັນສະໄໝກັບການຍ້ອນຍຸກ ທີ່ວ່າສື່ເຫັນເຖິງຈິດຕະກຳ ຫຼືວ່າຈິດຕະກອນ ຄວາມຄິດສ້າງສັນທີ່ວ່າຫາເບິ່ງຫາຊົມໄດ້ຍາກເນາະ. ຮູບພາບພະພຸດທະຮູບຊິ້ນນີ້, ຜົນງານຊິ້ນນີ້ມີຊື່ວ່າ ແສງພະທຳເນາະ, ຊຶ່ງຜູ້ວາດກໍແມ່ນ ແກ້ວນະຄອນ, ຊຶ່ງຜົນງານເພິ່ນກໍອອກມາສວຍງາມອີ່ຫຼີ. ນີ້ກໍເປັນຮູບພາບແບບວ່າມີການປະສົມປະສານກັບອັນສິ່ງປະດິດປະດອຍເຂົ້າໄປນຳເນາະ, ເປັນເນື້ອຜ້າ ຫຼືວ່າອັນຜ້າຝ້າຍທີ່ວ່າເປັນການຖັກໃຍ ຖືວ່າເບິ່ງອອກມາກໍເປັນຜູ້ເຖົ້າສອງຄົນເນາະ, ຄູ່ຜົວເມຍທີ່ວ່າຢູ່ໃນບ້ານແຫ່ງໜຶ່ງ ທີ່ປູກຝັງຈິດໃຈມາ. ນີ້ກໍຖືວ່າເປັນຄວາມຄິດສ້າງສັນຂອງນັກຈິດຕະກອນເພິ່ນ. ນີ້ກໍແມ່ນອີກຜົນງານທີ່ວ່າມີຄວາມສວຍງາມເນາະ, ຄິດຄົ້ນຂຶ້ນມາແບບວ່າຈາກຈິນຕະນາການວ່າຫາເບິ່ງຫາຊົມໄດ້ຍາກ, ອາດຊິມີໜຶ່ງດຽວໃນໂລກກໍໄດ້ເນາະ. ຜົນງານຊິ້ນນີ້ເປັນຂອງນັກຈິດຕະກອນຄຳຫຼ້າ ທີ່ວ່າມີຊື່ວ່າ ຄວາມເຊື່ອ. ນີ້ກໍແມ່ນຜົນງານທີ່ມີຊື່ວ່າສົງຄາມເນາະ. ຄຳວ່າສົງຄາມກໍກໍ່ໃຫ້ເກີດຄວາມເສຍຫາຍ, ການສູນເສຍຊີວິດ, ການສູນເສຍສິ່ງທີ່ເຮົາຮັກເນາະ. ເປັນຜົນງານຂອງຊານ ສີພອນໄຊ ເພິ່ນວ່າ ທີ່ມີຊື່ຜົນງານວ່າສົງຄາມ. ສີອາຄຣິລິກ, ສີນ້ຳມັນ, ສີຕ່າງໆແລ້ວ ເພິ່ນກໍຍັງມີພາບຂາວດຳເນາະ, ພາບລາຍເສັ້ນ ເອີ້ນວ່າເປັນພາບລາຍເສັ້ນ. ດຽວບ່າວນ້ອຍຈະເຂົ້າໄປເບິ່ງວ່າແມ່ນຜົນງານຂອງທ່ານໃດ. ຜົນງານຊິ້ນນີ້ກໍມີຊື່ວ່າສົງຄາມຄືກັນເນາະ, ເປັນການສູນເສຍ, ເປັນການຖືກທຳລາຍຂອງປູຊະນີຍະສະຖານເນາະ, ເປັນຜົນງານຂອງສິລະປິນ ເພັດສະຫຼາດ. ນີ້ກໍແມ່ນອີກໜຶ່ງຜົນງານຂອງທ່ານສິລະປິນເພັດສະຫຼາດເນາະ ທີ່ມີຊື່ວ່າສົງຄາມ, ຊຶ່ງພາບຕ່າງໆມັນກໍສື່ໃຫ້ເຫັນເຖິງການສູນເສຍ, ການຖືກທຳລາຍຂອງລະເບີດ ຫຼືວ່າທຳລາຍບ້ານເຮືອນ ຫຼືວ່າວັດວາອາຮາມ ສະຖານທີ່ສຳຄັນຂອງລາວ. ສິ່ງນີ້ມີຊື່ວ່າໄພທຳມະຊາດເນາະ ພໍ່ແມ່ພີ່ນ້ອງ. ຖືວ່າໃນປັດຈຸບັນກະມີຫຼາຍປະເທດມີໄພທຳມະຊາດ, ໂລກມີການປ່ຽນແປງຕາມຍຸກສະໄໝ. ໄພທຳມະຊາດດັ່ງທີ່ເຮົາເຫັນ ແຜ່ນດິນໄຫວ, ພູໄຟລະເບີດ, ມີນ້ຳຖ້ວມ, ຊຶ່ງມັນກະເກີດຂຶ້ນຫຼາຍໆປະເທດໂດຍບໍ່ໄດ້ຄາດຄິດເນາະ. ເນາະ ນີ້ກະແມ່ນຜົນງານອີກຊິ້ນໜຶ່ງທີ່ສື່ໃຫ້ເຫັນເຖິງວັດທະນະທຳຮີດຄອງປະເພນີຂອງຊົນເຜົ່າບຣູ. ຊົນເຜົ່າບຣູກະຄືໃນພິທີສະເຫຼີມສະຫຼອງບຸນກະບອງ, ບຸນກະບອງໃຫຍ່ເນາະ ທີ່ວ່າເຮົາເຄີຍເຫັນທາງແຂວງສະຫວັນນະເຂດຂອງຊົນເຜົ່າບຣູ ເປັນຜົນງານສົມຈິດ ນັກສິລະປິນແມ່ນສົມຈິດ ໄດ້ສ້າງສັນຜົນງານນີ້ອອກມາຂອງຊົນເຜົ່າບຣູ ງານບຸນມະໂຫຼານ ບຸນກະບອງໃຫຍ່. ນີ້ກະແມ່ນອີກໜຶ່ງຜົນງານເນາະ ທີ່ມີຊື່ວ່າສີຫອມເນາະ ເປັນຕະຫຼາດສີຫອມ ອັນນັ້ນມາເກັດເນາະ ເປັນພາບບັນຍາກາດຕອນກາງຄືນຂອງຕະຫຼາດສີຫອມຂອງສົມຈິດ ສິລະປິນສົມຈິດ. ຖືວ່າງານວາງສະແດງແກລເລີຣີຊຸດນີ້ ຖືວ່າຫຼາຍຜົນງານ ນັບຮ້ອຍຜົນງານພຸ້ນແຫຼະ ພໍ່ແມ່ພີ່ນ້ອງ. ຖືວ່າມີສິລະປິນຫຼາກຫຼາຍທ່ານທີ່ວ່າໄດ້ໂຊຜົນງານຜ່ານຮູບພາບ ບໍ່ວ່າຈະເປັນວິຖີຊີວິດ ວັດທະນະທຳຂອງຊົນເຜົ່າ, ວິຖີຊີວິດຂອງຄົນໃນເມືອງ ແລະກະຍຸກສະໄໝແຫ່ງການປ່ຽນແປງ ການປະສົມປະສານກັບຄວາມທັນສະໄໝ. ຫຼາຍຜົນງານໄດ້ມີຄວາມສວຍສົດງົດງາມ ແລະກະຫາເບິ່ງຫາຊົມໄດ້ຍາກເນາະ ພໍ່ແມ່ພີ່ນ້ອງ. ຢ້ຳອີກເທື່ອໜຶ່ງວ່າງານວາງສະແດງຮູບພາບຈິດຕະກຳນີ້ ກະຖືວ່າເພິ່ນວາງສະແດງຢູ່ຊັ້ນ 3 ຂອງພາກຊັນເນາະ ສູນການຄ້າພາກຊັນ. ຖ້າວ່າທ່ານຜູ້ຊົມທ່ານໃດ ຫຼືວ່າຜູ້ທີ່ມີຄວາມສົນໃຈຢາກຊົມຜົນງານຂອງບັນດານັກສິລະປິນ ນັກແຕ້ມຂອງລາວເຮົາ ກະສາມາດເດີນທາງມາທ່ຽວມາຊົມໄດ້ເນາະ. ເພິ່ນກະມີການວາງສະແດງໄປອີກດົນ. ງານຈິດຕະກຳອີກຢ່າງໜຶ່ງເນາະ ທີ່ວ່າໜ້າຈະເປັນຢູ່ທີ່ຫຼວງພະບາງເນາະ ເປັນງານອັນເຊີນພະບາງ ໃນງານບຸນປີໃໝ່ລາວ. ຜົນງານຂອງແກ້ວໂລພານະ ທີ່ມີຊື່ຜົນງານວ່າແຫ່ພະບາງ. ນີ້ກະເປັນຜົນງານອີກຜົນງານໜຶ່ງທີ່ວ່າສື່ເຫັນທາງວັດທະນະທຳເນາະ ເປັນການແຫ່ພະສົງ ເປັນສິລະປິນແກ້ວໂລພາ. ຜົນງານຮູບແຕ້ມສອງພາບທາງດ້ານໜ້າບ່າວນ້ອຍນີ້ກະແມ່ນຢູ່ທີ່ຫຼວງພະບາງເນາະ ຢູ່ທີ່ຫຼວງພະບາງ. ນີ້ກະຄືແມ່ນ້ຳຂອງ ແລ້ວກະບັນດາເຮືອເນາະ. ຜົນງານຊິ້ນນີ້ກະມີຊື່ວ່າ ຍາມຂອງຍາມແລງ ຂັນແກ້ວ ສິລະປິນຂັນແກ້ວ. ນີ້ກະຄືພະທາດໝາກໂມເນາະ ຫຼືຢູ່ທີ່ວັດວິຊຸນ ກະຜົນງານຂອງສິລະປິນຂັນແກ້ວ. ນີ້ກະຄືຜົນງານຂອງປູ່ຍືຍ່າເຍີເນາະ. ປູ່ຍືຍ່າເຍີແມ່ນມີຄວາມເຊື່ອຕິດພັນກັບງານບຸນສົງການ ຫຼືງານບຸນປີໃໝ່ລາວເຮົາເນາະ ພໍ່ແມ່ພີ່ນ້ອງ. ຊຶ່ງເຮົາຈະເຫັນຢູ່ທີ່ຫຼວງພະບາງ ເພິ່ນຈະມີການແຫ່ປູ່ຍືຍ່າເຍີ ນັ້ນກະແມ່ນຄວາມເຊື່ອຂອງນິທານປູ່ຍືຍ່າເຍີ. ປູ່ຍືຍ່າເຍີຖືວ່າມີຄວາມສຳຄັນກ່ຽວກັບເລື່ອງລາວຂອງບຸນສົງການເນາະ ມີຕົ້ນກຳເນີດ ແລະກະມີຄວາມສຳຄັນທີ່ຖ່າຍທອດເຖິງວັດທະນະທຳ ແລະ ຮີດຄອງປະເພນີ ຄວາມເຊື່ອ ຕຳນານການກຳເນີດຕ່າງໆເນາະ. ນ້ອຍຈະຂໍຢ້ຳຕື່ມເນາະ ເພາະວ່າງານວາງສະແດງຮູບພາບຂອງເພິ່ນນີ້ກະວາງຢູ່ຊັ້ນ 3 ຂອງພາກຊັນເນາະ ພໍ່ແມ່ພີ່ນ້ອງ. ຖ້າວ່າຜູ້ໃດຢາກເບິ່ງຢາກຊົມກະສາມາດມາເບິ່ງມາຊົມໄດ້ເນາະ. ຊຶ່ງພາບແຕ່ລະພາບ ຫຼືວ່າຜົນງານແຕ່ລະຊິ້ນ ຖືວ່າມີຄວາມວິຈິດບັນຈົງສວຍງາມ ຖືວ່າຫາເບິ່ງຫາຊົມໄດ້ຍາກ ຈາກສິລະປິນ ຈາກນັກຈິດຕະກອນຂອງຄົນລາວເນາະ ທັງລະດັບອາຈານ ແລະ ລະດັບອາຊີບຕ່າງໆ ຖືວ່າມີຫຼາຍເນາະ. ນີ້ກະເປັນຜົນງານຮູບພາບຂອງສິລະປິນອະນຸຊາເນາະ ເປັນຮູບພາບທີ່ມີຊື່ວ່າ ພະສົງ ພະສົງອອກບິນທະບາດ. ນີ້ກະເປັນຜົນງານຈິດຕະກຳແບບວ່າແຫວກສະໄໝໄປໜ້ອຍໜຶ່ງ ອອກໄປສະໄຕທາງເດັກນ້ອຍເນາະ ພໍ່ແມ່ພີ່ນ້ອງ ຖືວ່າເປັນອອກສະໄຕເປັນເດັກນ້ອຍຈີນໄປ. ຖືວ່າການວາງສະແດງຮູບພາບກະມີຜົນງານແຫວກແນວຫຼາຍຢ່າງ ຖືວ່າມາງານດຽວຖືວ່າຄົບຈົບ ໄດ້ຊົມຜົນງານຫຼາກຫຼາຍສະໄຕ ຫຼາກຫຼາຍຄວາມຄິດ ຊຶ່ງສິລະປິນແຕ່ລະຄົນກະມີຄອນເຊັບບໍ່ຄືກັນເນາະ ພໍ່ແມ່ພີ່ນ້ອງ. ກະຖືວ່າບາງທ່ານກະມີຄອນເຊັບທີ່ເປັນເອກະລັກຂອງຕົນເອງ. ຍກໍຍ່າງມາໂຊນນີ້ ຖືວ່າໂຊນນີ້ກໍມີຮູບພາບສວຍງາມເຈັດແປດຮູບແຫຼະ. ດຽວບ່າວນ້ອຍຍ່າງເຂົ້າໄປເບິ່ງ. ມີທັງສິລະປະທີ່ວ່າເປັນສິລະປະລາວ. ຜົນງານຮູບແຕ້ມຊິ້ນນີ້ກໍເປັນຜົນງານຂອງສິລະປິນ ສຸກວິໄຊເນາະ ທີ່ມີຊື່ວ່າສອງສາວໃນງານບຸນປີໃໝ່. ເດັກຍິງຊົນເຜົ່າ ຄືຜົນງານຂອງສຸກວິໄຊຄືກັນ. ວ່າຜົນງານຊິ້ນນີ້ກໍມີຊື່ວ່າເດັກຍິງຊົນເຜົ່າ ສາວຊົນເຜົ່າເນາະ ທີ່ວ່າກຳລັງຮ່ອນເຂົ້າຜັດເຂົ້າ. ເບິ່ງການແຕ່ງກາຍກໍຄືຄ້າຍໆຄືສາວຊົນເຜົ່າທາງພາກໃຕ້ຂອງລາວ. ນີ້ກໍຖືວ່າເປັນອີກໜຶ່ງຜົນງານເນາະ ທີ່ວ່າເບິ່ງແລ້ວກໍເປັນເອກະລັກ ນັ້ນກໍຄືສາວຫຼວງພະບາງ. ສາວຫຼວງພະບາງກໍຈະມີຊານ້ຳກ້ຽງເນາະ ທີ່ວ່າເພິ່ນມັກຖືມັກໃຊ້ ຍາມໄປຕັກບາດບໍ ຫຼືວ່າລົງງານວັດງານວາ. ຜົນງານຊິ້ນໃຫຍ່ເນາະ ທີ່ວ່າມີການວາງສະແດງ ຖືວ່າຮູບພາບຕົວນີ້ເປັນຮູບພາບທີ່ໃຫຍ່ ທີ່ມີຊື່ວ່າສາວລາວສາວໄທເນາະ ເປັນຜົນງານຂອງສິລະປິນລາວອີກທ່ານໜຶ່ງ ທີ່ວ່າສ້າງສັນຜົນງານຂຶ້ນມາເປັນສາວລາວສາວໄທ. ທ່ານຜູ້ຊົມ ກະຖືວ່າບ່າວນ້ອຍກະພາມາເລາະຢ້ຽມຊົມ ພາມາທ່ຽວຢູ່ສູນການຄ້າພາກຊັນເນາະ ພໍ່ແມ່ພີ່ນ້ອງຢູ່ນະຄອນຫຼວງວຽງຈັນ. ໃນນີ້ເພິ່ນກໍມີກິດຈະກຳຫຼາຍສິ່ງຫຼາຍຢ່າງ ມີກະທັງງານວາງສະແດງຮູບພາບ, ງານວາງສະແດງສິລະປະ, ຜົນງານສິລະປະລາວຕ່າງໆ ແລະ ກໍນອກຈາກນີ້ກໍຍັງຢູ່ທີ່ຊັ້ນ 3 ຂອງພາກຊັນ ກໍຍັງມີການວາງສະແດງຮູບພາບ ຫຼືວ່າແກລເລີຣີຮູບພາບເນາະ ພໍ່ແມ່ພີ່ນ້ອງ, ຊຶ່ງຜົນງານດັ່ງກ່າວກໍຖືວ່າ 100 ກວ່າຜົນງານພຸ້ນແຫຼະ. ເອົາ ທ່ານຜູ້ຊົມໄດ້ຊົມຜົນງານຫຼາຍຜົນງານທີ່ມີຄວາມສວຍງາມ ມີຈິດບັນຈົງແລ້ວເນາະ ພໍ່ແມ່ພີ່ນ້ອງ ຂອງບັນດານັກສິລະປິນ, ນັກແຕ້ມ, ນັກວາດ ຜູ້ທີ່ມີຊື່ສຽງຂອງລາວເຮົາເນາະ ແລະກະຜົນງານຕ່າງໆ ສື່ໃຫ້ເຫັນເຖິງວິຖີຊີວິດ ວັດທະນະທຳອັນດີງາມຂອງພໍ່ແມ່ປະຊາຊົນລາວບັນດາເຜົ່າ, ພໍ່ແມ່ປະຊາຊົນລາວທຸກພາກໃນທົ່ວປະເທດ. ນອກຈາກນີ້ກໍຍັງມີຜົນງານປະສົມປະສານກັບຄວາມທັນສະໄໝ, ຜົນງານໃນຍຸກສະໄໝໃໝ່ເນາະ ພໍ່ແມ່ພີ່ນ້ອງ ທີ່ສື່ໃຫ້ເຫັນສິ່ງຕ່າງໆ ທີ່ຢາກຖ່າຍທອດໃຫ້ສູ່ສັງຄົມໃຫ້ຮູ້ຈັກ. ມາຮອດນີ້ເວລາຂອງບ່າວນ້ອຍກໍໝົດລົງແລ້ວເນາະ, ຂອບອົກຂອບໃຈ FC ທີ່ວ່າຕິດຕາມບ່າວນ້ອຍເນາະ. ມື້ນີ້ກໍຖືວ່າຄົບເຄື່ອງກ່ຽວກັບງານສິລະປະຕ່າງໆເນາະ, ບໍ່ວ່າຈະເປັນຢູ່ຊັ້ນລຸ່ມກໍມີງານສະແດງສິລະປະລາວ ແລະກໍຢູ່ທີ່ຊັ້ນ 3 ກໍມີແກລເລີຣີວາງສະແດງຮູບພາບຂອງບັນດາສິລະປິນລາວ. ເອົາ ຖືວ່າມາຮອດນີ້ເວລາຂອງບ່າວນ້ອຍກໍໝົດລົງແລ້ວ, ຂອບອົກຂອບໃຈທ່ານຜູ້ຊົມມາອີກຄັ້ງໜຶ່ງທີ່ຕິດຕາມບ່າວນ້ອຍ. ທ້າຍສຸດນີ້ ບ່າວນ້ອຍກໍຂໍອວຍໄຊພອນໃຫ້ທ່ານຈົ່ງມີສຸຂະພາບເຂັ້ມແຂງ, ມີພະລານາໄມທີ່ສົມບູນ, ປາດຖະໜາສິ່ງໃດກໍສົມດັ່ງຄວາມມຸ່ງມາດປາດຖະໜາ, ນອນຫຼັບໄດ້ເງິນໝື່ນ, ນອນຕື່ນໄດ້ເງິນແສນ, ພອນໃດທີ່ປະເສີດ, ພອນໃດທີ່ລ້ຳເລີດ ຂໍຈົ່ງເກີດມີກັບທ່ານ. ພົບກັນໃໝ່ໂອກາດໜ້າ ແລະກໍຕິດຕາມບ່າວນ້ອຍວ່າບ່າວນ້ອຍຈະພາໄປທ່ຽວຈຸດໃດນັ້ນ ກໍຕິດຕາມກັນຢ່າງສະໝ່ຳສະເໝີເນາະ ພໍ່ແມ່ພີ່ນ້ອງ. ເອົາ ຂອບໃຈຫຼາຍໆ ບາຍບາຍ.